ນັ້ນແຫຼະ ແຕ່ວ່າຫາພໍ່ມາລ້ຽງລູກຊ່ອຍ ແລ້ວກໍບໍ່ໄດ້ລຳບາກແລ້ວບັດນີ້ ບໍ່ໄດ້ງານໜັກ ກໍຍັງ ກໍໄຄແດ່ວ່າຊັ້ນຊະ ຄັນບໍ່ນັ້ນກໍບໍ່ຄິດວ່າຍັງຊິຄອງໂສດຢູ່ເນາະ. ຢາກໄດ້ຢູ່ບໍ່? ຢາກໄດ້ຢູ່ບໍ່ວ່າ? ຢາກໄດ້ ແຕ່ເຂົາບໍ່ ທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍເຊໂປນເດີພີ່ນ້ອງ. ມື້ນີ້ມາພີ້ເດີພີ່ນ້ອງ ອອກຈາກປ່າຈາກດົງ ຈາກພາພີ່ນ້ອງໄປລຸຍສາວງາມໃນປ່າລຶກເນາະພີ່ນ້ອງເນາະ ກໍອອກມາຊົນນະບົດບ້ານ ໃກ້ໆບ້ານແດ່ເນາະພີ່ນ້ອງເນາະ ກໍແບບສະບາຍໆແດ່ ລຸຍຫຼາຍ. ພີ້ແຫຼະພີ່ນ້ອງ ມື້ນີ້ມາຢາມນ້ອງວຽງເດີພີ່ນ້ອງເດີ ນ້ອງວຽງ ສາວແມ່ໝ້າຍລູກຕິດເນາະ ລູກໜຶ່ງ. ດົນແລ້ວເດ້ບໍ່ໄດ້ມາຢາມເພິ່ນ ມາຢາມນ້ອງເພິ່ນອີກກ່ອນມື້ນີ້. ຮ້ານເພິ່ນແຫຼະພີ່ນ້ອງ ຕໍ່ໜ້າ ຮ້ານນ້ອງວຽງແຫຼະພີ່ນ້ອງ ຢູ່ຜູ້ດຽວລາວກໍ. ອັນນີ້ເປັນເຮືອນແມ່ເຮືອນຍາຍລາວ. ອັນນີ້ເພິ່ນຢູ່ຜູ້ດຽວເພິ່ນ. ກໍແອ້ມຝາໄມ້ອັດນີ້ກໍຈັກໜ້ອຍກໍອັນນັ້ນແຫຼະພີ່ນ້ອງ ຂວະມັນດອກມັນນັ້ນເດ້ ມັນຖືກນ້ຳມັນກໍໄປແລ້ວ ປີດຽວປີປາຍເທົ່ານັ້ນແຫຼະເນາະ. ນ້ອງເພິ່ນຢູ່ໃນຍັງແຕ່ງໂຕຢູ່ ອາບນ້ຳແຕ່ງໂຕຢູ່ພີ່ນ້ອງ. ດຽວຈັກໜ້ອຍຈັ່ງເຂົ້າໄປພົບນ້ອງລາວ. ຢູ່ກັບນ້ອງວຽງແລ້ວພີ່ນ້ອງ ແຕ່ງໂຕອອກມາແລ້ວ ສວຍ. ນ້ອງວຽງສະບາຍດີ FC ແດ່. ສະບາຍດີ. ຖ່າຍລ່າສຸດນີ້ແມ່ນເດືອນກ່ອນພຸ້ນເດ້ເນາະ ດົນເຕີບ ຕັ້ງແຕ່ນ້ອງວຽງລາວໄປຖອນມັນ ໄປຫຼົກມັນຂາຍ ບັດນີ້ກັບມາຫາອີກແລ້ວ. ບໍ່ໄດ້ໄປວຽກທາງໃດບໍ່ມື້ນີ້? ໄປສົ່ງແຮງ. ສົ່ງແຮງ. ໂດຍ. ສົ່ງແລ້ວບໍ່ມື້ນີ້? ແລ້ວໄວ ກໍເລີຍເມືອໄວ. ອໍ ໄປສົ່ງແຮງຫຼົກມັນເຂົາເຈົ້າແລ້ວໄວເລີຍ ກໍເລີຍມາໄວເນາະ ກັບໄວ. ໄປສົ່ງແຮງຈັກມື້ລະ ສວນນີ້? ຕະຫຼອດ. ຈັກເຈົ້າລະ ໃກ້ຊິໝົດລະບໍ່ແຮງນີ້ ໄປສົ່ງເຂົານີ້? ຍັງສີ່ເຮືອນຢູ່ນັ້ນ. ຍັງສີ່ສວນເນາະ ແມ່ນບໍ່? ໂດຍ ຍັງສີ່ສວນ. ແນ່ ໃກ້ລະເດ້ເນາະ ຖືວ່າໄປສົ່ງແຮງເຂົາຍັງອີກສີ່ສວນ ສີ່ສວນກະໄປສີ່ມື້ບໍ່? ໂດຍ. ຖືວ່າແລ້ວເລີຍບາດນີ້ ພັກບໍ່? ບໍ່. ໄປເຮັດ ຫຼົກໃໝ່ອີກ. ຮະ? ໄປຫຼົກຂອງໃຜອີກບາດນີ້? ຂອງຂ້ອຍ. ຍັງອີກ ສວນເຈົ້າກໍຍັງອີກບໍ່? ຍັງສວນໜຶ່ງ. ໂອ້ ຫຼາຍບໍ່ສວນໂຕນີ້ ໃຫຍ່ບໍ່? ບໍ່ໄດ້ຫຼາຍ. ໂອ້ ຫຼາຍສວນເນາະ ຜູ້ດຽວສອງສວນ. ຖືວ່າເກັ່ງແຫຼະ ຫາເງິນນີ້ເນາະ ໄດ້ເງິນຫຼາຍແລ້ວນ້ອງວຽງນີ້. ໄດ້ຫຼາຍຢູ່ບໍ່? ຄິດວ່າສວນນີ້ຊິໄດ້ຈັກລ້ານ? ປີນັ້ນ 8 ລ້ານ. ປີນີ້ເດ້ ຄິດວ່າລົງເຄິ່ງໜຶ່ງເນາະ. ຍັງບໍ່. ຫຼົກມັນ ຫາເງິນລ້ຽງລູກຜູ້ດຽວ. ລູກໃຫຍ່ແລ້ວບໍ່? ໃຫຍ່ແລ້ວ. ໄດ້ຈັກປີແລ້ວຫຼານນະ? 3 ປີ. ແນ່ ລູກ 3 ປີໄດ້ລູກເພິ່ນພີ່ນ້ອງ. ຖືວ່າເພິ່ນເປັນແມ່ໝ້າຍ ບໍ່ແມ່ນແມ່ຮ້າງເດີ ເປັນແມ່ໝ້າຍເດີ ແມ່ໝ້າຍລູກຕິດ. ປັດຈຸບັນນີ້ກໍຍັງໂສດເນາະ. ໂສດບໍ່? ໂສດ. ຢ່າຄິດດົນເດ້. ຄືບໍ່ຫາອັນພໍ່ໃໝ່ມາລ້ຽງລູກຊ່ອຍບໍ່? ເຂົາບໍ່ມັກ. ເຂົາບໍ່ມັກເນາະ. ບໍ່ແມ່ນເຈົ້າເລືອກຫຼາຍບໍ່ ຫຼືແນວໃດ? ເຂົາບໍ່ມັກເຮົາເນາະ. ປະ ຜູ້ໃດເດ້ຄືບໍ່ມັກເນາະ. ແມ່ນບໍ່ເນາະ? ແມ່ນນ້ອງວຽງນີ້ເລືອກຫຼາຍບໍ່? FC ອ້າຍຖ່າຍລົງຊຸດກ່ອນ FC ວ່າ ໂອ້ ປີແຕ່ກ່ອນບໍ່ງາມສ່ຳປີນີ້. ປີນີ້ລະງາມເນາະ. ປີນີ້ງາມ ເພິ່ນວ່າງາມຂຶ້ນ. ໃຫ້ມານັ່ງນຳດີກວ່າ. ປິ່ນຂ້າງ ປິ່ນໜ້າມາພີ້ລະ. ປິ່ນຫຼັງ ປິ່ນອັນນັ້ນໃສ່ກັນພໍແຮງເດີ. ທັງຕຸ້ຍຂຶ້ນເນາະ ທັງສວຍຂຶ້ນ. ຫາເງິນຂາຍມັນ ອາໄສແຕ່ຂາຍມັນແຫຼະຊ່ວງນີ້ເນາະ ກັບເປີດຢູ່ໃນອັນນີ້ກໍຂາຍເຄື່ອງເນາະ. ຊື້ເຄື່ອງມາຊຸດນີ້ເທົ່າໃດອີກ ຊື້ມາໃໝ່ນີ້? 3 ລ້ານ. 3 ລ້ານເນາະ. ໂອ້ ໄປຂາຍມັນ ເອົາເງິນແຕ່ຂາຍມັນແລ້ວໄປຊື້ເນາະ ເອົາເງິນແຕ່ຂາຍມັນແລ້ວມາລົງທຶນໃສ່ຮ້ານ. ເຫັນຢູ່ບໍ່ກຳໄລກະ? ບໍ່ແມ່ນກິນໝົດບໍ່? ກຳໄລກິນໝົດບໍ່? ກຳໄລໄດ້ແຕ່ 2 ແສນ 3 ແສນ. ໄດ້ກຳໄລໜ້ອຍໜຶ່ງເນາະ. ນີ້ຮ້ານເພິ່ນນະພີ່ນ້ອງ ທັງຮ້ານທັງເຮືອນຢູ່ນີ້ນຳກັນໝົດ. ຝານີ້ຈັກໜ້ອຍມັນກໍນັ້ນແຫຼະເນາະ ນ້ອງເນາະ ນ້ອງວຽງເນາະ. ຄືບໍ່ປ່ຽນຝາໃໝ່ຊະ? ຍັງບໍ່ໄດ້ປ່ຽນ. ຫາຜູ້ບ່າວມາປ່ຽນໃຫ້ເດີ. ນີ້ຝາໄມ້ອັດນີ້ ດຽວມັນກໍຖືກນ້ຳ ມັນກໍປີນີ້ແຫຼະ ມັນກໍດອກໝົດແຫຼະ ຖືກຝົນຖືກຫຍັງ. ໄປກໍ່ເອົານີ້ ກໍ່ເອົາ ຊື້ດິນບລັອກມາກໍ່ເອົາ ງ່າຍກວ່າ. ຕໍ່ເຕີມອີກເລັກນ້ອຍກໍໄດ້ແລ້ວ. ບໍ່ມີເງິນແລ້ວ. ບໍ່ມີເງິນຊື້ບໍ່? ເອີ ກໍ່ນີ້ເບິ່ງ ຊື້ບລັອກ ຊື້ປູນ ຊື້ຊາຍ ໂອ້ ຫຼາຍພັນບາດເຕີບແລ້ວ. ເປັນຫຼັກໝື່ນພຸ້ນລະ ເຫັນວ່ານ້ອຍໆເບິ່ງນີ້. ຢູ່ໄປກ່ອນເນາະ ຫຼືວ່າຊິຂາຍມັນອີກບໍ່? ນັ້ນແຫຼະ ແຕ່ວ່າຫາພໍ່ມາລ້ຽງລູກຊ່ອຍ ແລ້ວກໍບໍ່ໄດ້ລຳບາກແລ້ວບັດນີ້ ບໍ່ໄດ້ງານໜັກ ກໍຍັງ ກໍໄຄແດ່ວ່າຊັ້ນຊະ ຄັນບໍ່ນັ້ນກໍບໍ່ຄິດວ່າຍັງຊິຄອງໂສດຢູ່ເນາະ. ຢາກໄດ້ຢູ່ບໍ່? ຢາກໄດ້ຢູ່ບໍ່ວ່າ? ຢາກໄດ້ ແຕ່ເຂົາບໍ່ມັກ. ເຂົາບໍ່ມັກ. ເອົາ ຟັງຫູໄວ້ຫູ FC ເອີຍ. ມຸມນີ້ແຮງງາມນີ້ເນາະ ນ້ອງວຽງນີ້ພີ່ນ້ອງ ສາວແມ່ໝ້າຍ ລູກຕິດລູກໜຶ່ງພີ່ນ້ອງເອີຍ. ປັດຈຸບັນນີ້ເທີກໍຍັງໂສດຢູ່ ແລ້ວກໍເຮັດປູກສວນມັນສອງສວນພີ່ນ້ອງ. ເຮົາບໍ່ຄິດວ່າເຮັດມັນ ປູກມັນສອງສວນນີ້ຊິຍັງງາມແບບນີ້ເນາະ. ທຳມະດາຄົນເຮັດໄຮ່ເຮັດສວນນີ້ ໂອ້ ມັນກະຕາກແດດຕາກຫຍັງຕາກລົມ ມັນກະດຳໝົດແຫຼະ ແຕ່ວ່າລາວຍັງງາມຢູ່ ລ້ຽງລູກຄົນດຽວ. ຂາຍມັນມາກະໄປລົງທຶນຊື້ເຄື່ອງມາຂາຍຢູ່ໃນຮ້ານ ຮ້ານຂາຍເຄື່ອງໃນໝູ່ບ້ານພີ່ນ້ອງເອີຍ. ງວດນີ້ລົງທຶນເທົ່າໃດກໍງວດນີ້? ລົງທຶນຊື້ເຄື່ອງໃສ່ຮ້ານນະ? 5 ລ້ານ. 5 ລ້ານ ໃຊ່ວ່າ 3 ລ້ານມື້ກີ້ນີ້. ຮະ? ຊື້ໃໝ່. ຊື້ໃໝ່ອີກເນາະ. ໂອ້ ຊື້ໃໝ່ອີກເນາະ. ໂອ້ ໝົດແລ້ວເງິນຂາຍມັນຊະເນາະ ເນາະ. ໝົດແລ້ວເງິນຂາຍມັນ. ເຈົ້າຕ້ອງໂຮມກຳໄລໄວ້ພ້ອມເດ້ ຈັກໜ່ອຍໂຮມທຶນໄວ້ກ່ອນ ໂຮມທຶນຄືນ ຈັກໜ່ອຍໝົດເລີຍ ບໍ່ໄດ້ທຶນ ບໍ່ໄດ້ກຳໄລເລີຍ ຂາຍມັນ. ເມື່ອຍຢູ່ບໍ່? ໄປຫຼົກມັນ ໄປເຮັດມັນ. ເມື່ອຍ. ເມື່ອຍເນາະ ແຕ່ເຫັນເງິນກໍພໍສູ້ເນາະ ມັນໄດ້ເງິນເປັນກ້ອນເດ້. ພຸ້ນນະ ສົ່ງກໍຂາດອີກ ໂອ້ຍ ລາວບໍ່ມີເງິນເບິ່ງພີ່ນ້ອງນະ ສົ່ງກໍຂາດ. ເງິນບໍ່ພໍ. ເງິນບໍ່ພໍຊິຊື້ສົ່ງເລີຍ. FC ກໍຕິດຕໍ່ມາຫຼາຍເດ້ ທາງແຟນເພຈກະ ນ້ອງວຽງເອີ. ໂອ້ ມີແຕ່ຄົນຢາກໄດ້ເບີ ຢາກໄດ້ເຟສ. ສັນຍານໄດ້ຢູ່ເນາະ ໄປຫຼິ້ນຢູ່ໃສສັນຍານນະ? ຢູ່ ທາງໜ້າ ຢູ່ໜ້າ ທາງເຂົ້າໝູ່ບ້ານບໍ່? ໂດຍ ທາງເຂົ້າບ້ານຫັ້ນ. ມື້ນັ້ນວ່າຢາກໄດ້ເບີນ້ອງວຽງໄວ້ກໍບໍ່ໄດ້ຊ້ຳ ເບີບ່າວຈ້ອຍກໍບໍ່ໄດ້ເບີຊ້ຳ. ເພິ່ນມີແຕ່ຫົວເດ້ພີ່ນ້ອງ ເພິ່ນອາຍ ດົນໆມາຖ່າຍຄລິບແລ້ວອາຍ ອາຍບໍ່? ເປັນໃດຄືອາຍແທ້ ປີກາຍນີ້ແຮງ ຄັນອັນນ້ອງວຽງ ຄັນຜູ້ບ່າວຢາກໄດ້ອັນເບີນີ້ເຮັດໃດໄດ້ ເຟສນີ້ໄດ້ແລ້ວເນາະ ເຟສເນາະ. ຊື່ເຟສໃດກໍຊື່ເຟສນະ ຈື່ບໍ່ຊື່ເຟສຕົວເອງນະ? ຈື່ບໍ່? ເອົາພາສາອັງກິດກັນ. ພາສາໄທເດ້ ຊື່ເຟສເຈົ້າໃດ? ຫຼິ້ນສອງ ຮະ? ຫຼິ້ນສອງເຟສ. ຫຼິ້ນສອງເຟສບໍ່? ໂອ້ ຫຼາຍເຟສຫຼາຍໃຈບໍ່ນີ້ເນາະ? ບັດນີ້ເບີໂທເດ ຈື່ບໍ່ເບີໂທຕົວເອງ? ແລ້ວຊາດເນາະ ບໍ່ຈື່ເບີໂທຊ້ຳ FC ບໍ່ໄດ້ຊ້ຳບັດນີ້ພີ່ນ້ອງເອີຍ. ນ້ອງວຽງພີ່ນ້ອງ ຖືວ່າເພິ່ນກະເກັ່ງແຫຼະເນາະ ເປັນແມ່ລ້ຽງດ່ຽວທີ່ເກັ່ງ. ເຮັດມັນກະສອງສວນ ໄດ້ເງິນກຳໄລຈາກການຂາຍມັນກະມາຊື້ເຄື່ອງເຂົ້າຮ້ານເນາະ. ເກັ່ງ ເກັ່ງ ເກັ່ງ. ເພິ່ນວ່າຍັງບໍ່ມີຜູ້ມັກ ເພິ່ນວ່າ ກະເລີຍຍັງໃຊ້ຊີວິດຢູ່ກັບລູກຄົນໜຶ່ງຫັ້ນແຫຼະພີ່ນ້ອງ. ເບີໂທລາວກະບໍ່ຈື່ຊ້ຳພີ່ນ້ອງ ເຟສລາວກະບໍ່ຈື່ ແລ້ວບໍ່ໄດ້ຊ້ຳ FC ກະ. ໄດ້ຫຍັງກິນແລງມື້ນີ້ນະ? ກິນແລງນີ້ຍັງກິນກັບແມ່ບໍ່? ກິນແລງ ຍັງກິນກັບແມ່ເນາະ. ຍັງເຮັດກິນນຳກັນຢູ່ກັບແມ່ ກະເບິ່ງແຍງແມ່ຫັ້ນລະ ເພິ່ນກະແນມພີ້ໄດ໋ ໄປແນມທາງອື່ນໄດ໋ ວ່ານ້ອງວຽງ ແນມມາທາງພີ້ຫວາ. ຖາມນ້ອງວຽງຕໍ່ວ່າ ກິນຢູ່ນີ້ຍັງກິນຢູ່ກັບແມ່ເນາະ ເຮົານອນຄົນລະເຮືອນ ຄົນລະບ່ອນ ແຕ່ວ່າຍັງກິນຢູ່ກັບແມ່. ເຂົ້າເດ ຊື້ລວມກັນບໍ່ ຫຼືວ່າແນວໃດ? ບໍ່ ແມ່ເອົາອອກໝົດ. ອໍ ເອົາເຈົ້າເດຊະ? ອອກເງິນກັນບໍ່ ຊື້ເຂົ້າ ເວລາຊື້ເຂົ້າມາກິນ? ບໍ່ໄດ້ອອກ. ໃຜອອກຊະ? ແມ່. ເອົ້າ ພໍ່ແມ່ ກະຢ້ານວ່າຊ່ອຍກັນອອກ. ເຈົ້າກະເຮືອນຫຼັງໜຶ່ງແລ້ວເດ້. ເຈົ້າອອກຫຍັງຊະ ແຕ່ລະເດືອນອອກຫຍັງຊ່ອຍເພິ່ນ? ຊ່ອຍສົ່ງແຮງ. ອໍ ໂອ້ ຊ່ອຍສົ່ງແຮງບໍ່? ໂດຍ. ສົ່ງແຮງລົກມັນຫຍັງນີ້ບໍ່? ໂດຍ. ເຈົ້າຈະໄປແທນແມ່ ໄປແທນແມ່ເນາະ. ໂດຍ. ໄຮ່ເດ້ ເຮັດນຳກັນບໍ່? ໄຮ່ ເວລາເຮັດໄຮ່ ເຮັດນຳກັນ ເຮັດນຳກັນເນາະ. ນາກະເຮັດນຳກັນ. ໂອ້ ມີເຮັດນາພ້ອມບໍ່ປີນີ້? ໂດຍ. ໄດ້ລົດໄຖມາໃຊ້ເຮັດນາ? ລົດໄຖ. ຂຸດປີ້ນເອົາບໍ່? ຂຸດເອົາບໍ່? ຢ່າບອກໄດ້ວ່າຕີນຢຽບເອົາ ຄືເຂົາເວົ້ານະ. ຕີນຢຽບອັນນັ້ນ ບໍ່? ຢູ່ພູ. ໂອ້ ລົດໄຖມັນຂຶ້ນບໍ່ໄດ້ ລົດໄຖໄປບໍ່ຮອດ. ມື້ນີ້ກະໄດ້ມາຫານ້ອງວຽງອີກຄືເກົ່າພີ່ນ້ອງເອີຍ. ໂດນຈັ່ງແວະມາຫານ້ອງເພິ່ນເທື່ອໜຶ່ງ. ມາຫາໄດ້ຢູ່ດອກເນາະ ວ່ານ້ອງເພິ່ນກະຍັງໂສດເນາະ ເພາະວ່າຍັງບໍ່ໄດ້ມີ ຍັງບໍ່ໄດ້ສ້າງຄອບສ້າງຄົວ. ເຮົາກະມາຫຼິ້ນມາແວ່ ມາຖາມຂ່າວຖາມຄາວວ່າຊັ້ນຊະເນາະ. ແຮງ ມື້ນີ້ແຮງລາວແຕ່ງໂຕງາມນີ້ ແຮງອັນນັ້ນແຫຼະ FC ເພິ່ນ ໂອ້ ເນາະ ນ້ອງວຽງນະ. ພຸ້ນລະ FC ເພິ່ນວ່າ ນ້ອງວຽງນີ້ບໍ່ໄດ້ແຈກເຟສບໍ່ວະ? ບໍ່ຈື່ເຟສລາວເດີພີ່ນ້ອງເດີ. ເມືອເບິ່ງໃນໂທ ແຈກກະໄດ້ ເນາະ. ຢ້ານວ່າເປີດໂທລະສັບມາແຈກໂລດ. ແຕ່ວ່າ FC ຂໍໃຫ້ເນາະ. ໂດຍ. FC ຂໍກະໃຫ້ ເພາະວ່າ FC ເພິ່ນກະຢາກຮູ້ຈັກ ຢາກທຳຄວາມຮູ້ຈັກ ຢາກລົມ ຢາກຫຍັງຫັ້ນນະ ຢາກຄຸຍນຳ. ໂອ້ ທາງແຟນເພຈນີ້ແຮງກະເຕັກ ເພິ່ນຂໍມາຫຼາຍຂະໜາດ ທັງຄົນລາວ ຄົນລາວເຮົາກະເຕັມ ແຊັດມາຂໍຫັ້ນນະ ແຕ່ອ້າຍບໍ່ໄດ້ໃຫ້ດອກ. ເພາະວ່າຕ້ອງຖາມເຈົ້າກ່ອນຫັ້ນນະ. ຄົນກະຫຼາຍເນາະ ຍາມແລງມາແຫຼະພີ່ນ້ອງ ບໍລິເວນບ້ານເພິ່ນນີ້ ບໍ່ມີສັນຍານອັນອິນເຕີເນັດ ບ້ານລາວນີ້ ຕ້ອງອອກໄປທາງເຂົ້າໝູ່ບ້ານ ແລ້ວກະຊົນໝູ່ບ້ານ ນອກໝູ່ບ້ານພີ່ນ້ອງ ບໍລິເວນຮ້ານເພິ່ນ. ກາງຄືນນີ້ຜູ້ບ່າວມາກິນເບຍຫຼາຍຢູ່ບໍ່? ແນວຂາຍເບຍເດ້. ຮະ? ບໍ່ມີໜ້ອຍຫຼືບໍ່ມີຫຼາຍ? ມີຢູ່ເນາະ ຫຼືບໍ່ມີເລີຍ? ມີ ມີເນາະ. ແກັດເທົ່າໃດຂາຍເບຍຢູ່ໃນນີ້? 150,000 150,000 ໄປຊື້ເດ້? 100,000. ເຈົ້າຄືບໍ່ຂາຍ 200,000 ຜູ້ສາວຂາຍເນາະ. ຂາຍຫຍັງຂາຍຖືກໆກະເດາະ. ຢູ່ຮ້ານເບຍເຂົາຂາຍເບຍ. ເຂົາຂາຍກັນເນາະ. ຄັນຂາຍ 200,000 ເຂົາກໍບໍ່ຊື້. ບໍ່ແຫຼະ ເຮົາເປັນຜູ້ສາວເຮົາຂາຍນະ ເຮົາຂາຍແພງແລ້ວເຮີ້ຍ. ຜູ້ໃດຢາກມາຊື້ກິນ ເຂົາມາຊື້ກິນຢູ່ນີ້ ເຈົ້າກໍນັ່ງກິນນຳເຂົາ. ຄັນເຂົາຊື້ຢູ່ນີ້ຂາຍ 200,000. ຄັນເຂົາເອົາເມືອເຮືອນແລ້ວຈັ່ງວ່າກັນໃໝ່. ຖາມເຂົາໂລດວ່າຊິຊື້ກິນຢູ່ນີ້ບໍ່ ຫຼືຊິເອົາເມືອກິນຢູ່ພຸ້ນ. ຖ້າຂ້ອຍນັ່ງເຝົ້າອີກເດ້. ນີ້ເຈົ້າຕ້ອງມີໂຕະອັນໜຶ່ງ ຊຸດໜຶ່ງຢູ່ທາງໜ້ານີ້ ໃຫ້ເຂົານັ່ງກິນເດ້. ຂາຍແລ້ວກໍນັ່ງກິນ ເຈົ້າກໍນອນຢູ່ຫ້ອງຖ້າ. ແມ່ນບໍ່ ອ້າຍເວົ້າຖືກບໍ່? ຖືກ. ດອກໄຟຈັກດອກ ໃສ່ດອກໄຟນະ? ດອກດຽວ. ດອກດຽວທາງໜ້າ ທາງນອກນີ້. ມາຮອດເຮືອນລາວເດີ. ແມ່ນຜູ້ບ່າວຊິມາກິນເບຍແລ້ວບໍ່? ເພື່ອນ ບໍ່ແມ່ນເນາະ. ຖືວ່າ EP ນີ້ກໍຈະປະມານນີ້ແຫຼະພີ່ນ້ອງ ມາແວ່ມາຖາມລາວ. ດຽວ EP ໜ້າເຮົາຊິຖາມເຈາະເລິກເຂົ້າໄປອີກເນາະ ວ່ານ້ອງວຽງເພິ່ນນີ້ ເປັນໃດຄືຍັງບໍ່ໄດ້ທັນສ້າງຄູ່ສ້າງຫຍັງ ກໍຄືວ່າແນວໃດເນາະ ຫຼືວ່າຕ້ອງການແບບໃດ ຄົນແບບໃດ ຫຼືວ່າຄົນທີ່ຈະມາໃຊ້ຊີວິດນຳບໍ່ ຫຼືວ່າແນວໃດເນາະ. ເຈາະເລິກເຂົ້າໄປເລີຍເນາະພີ່ນ້ອງເນາະ ນ້ອງວຽງເນາະ. ຖາມເລິກຖາມຄັກກວ່າເກົ່າອີກເດ້ ເພາະວ່າ ຫຼືວ່າມີຜູ້ຢູ່ອັນເບື້ອງຫຼັງແລ້ວບໍ່ເນາະ ຫຼືວ່າມີຜູ້ອັນ ບໍ່ມີ. ດຽວເຮົາຈະຖາມເຈາະເລິກອີກ. ເອົາ EP ນີ້ຈົບໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ເອົາ ບາຍບາຍ FC ນະ. ສວຍ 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 ສວຍ.